ວິທີສະໝັກບັນຊີເທຣດໂບຣກເກີ Forex4You. ຫຼັງຈາກທີ່ເຮົາກົດລິ້ງເຂົ້າມາແລ້ວ ຈະເຂົ້າມາສູ່ໜ້າຕ່າງການລົງທະບຽນ. ທຳອິດເລີຍໃຫ້ເຮົາໃສ່ເບີໂທທີ່ເຮົາຈະລົງທະບຽນ ແລ້ວຕາມດ້ວຍລະຫັດຜ່ານ. ຫຼັງຈາກນັ້ນໃສ່ຊື່ ໃສ່ນາມສະກຸນ ແລ້ວຕາມດ້ວຍ Gmail ທີ່ເຮົາຈະສະໝັກບັນຊີເທຣດ. ເລືອກປະເທດເປັນປະເທດລາວ. ຫຼັງຈາກນັ້ນກົດຢືນຢັນ. ຫຼັງຈາກນັ້ນລໍລະຫັດຢືນຢັນຈາກເບີໂທທີ່ເຮົາລົງທະບຽນ. ກົດຢືນຢັນ. ຫຼັງຈາກທີ່ເຮົາລົງທະບຽນບັນຊີເທຣດແລ້ວ ເຮົາຈະມາຢືນຢັນບັນຊີເທຣດເຮົາຕໍ່ເລີຍ. ຄລິກເຂົ້າໂລໂກ້ທີ່ເປັນຮູບກາຊື່ເຮົາ. ແລ້ວມາຢືນຢັນ Gmail. ຫຼັງຈາກນັ້ນລໍລະຫັດຢືນຢັນຈາກ Gmail. ຫຼັງຈາກໄດ້ລະຫັດຢືນຢັນຈາກ Gmail ແລ້ວ ມາປ່ອຍວາງໃສ່ນີ້ເລີຍ. ກົດ Confirm. ໂອເຄ ຫຼັງຈາກທີ່ເຮົາຢືນຢັນ Gmail ແລ້ວ ເຮົາຈະມາຢືນຢັນຕົວຕົນເຮົາຕໍ່ເລີຍ. ສຳລັບຂໍ້ມູນໃນການຢືນຢັນຕົວຕົນບັນຊີເທຣດ Forex4You ແມ່ນຮູບບັດປະຈຳຕົວ. ຊ່ອງທາງທຳອິດເລີຍກໍຄືຈັງຫວັດ ເລືອກເປັນຕາມຮູບບັດປະຈຳຕົວເຮົາເລີຍ. ເຮົາຢູ່ບ້ານເມືອງແຂງ ເຮົາກໍໃສ່ຕາມນັ້ນເລີຍ. ທີ່ຢູ່ ລະຫັດໄປສະນີ 10400. ເລືອກສັນຊາດລາວ. ຫຼັງຈາກນັ້ນໃສ່ວັນເດືອນປີເກີດ. ຕິກໄມ່ ໄມ່. ຫຼັງຈາກນັ້ນອັບໂຫຼດເອກະສານໃສ່. ສຳລັບເອກະສານ ເຮົາຈະອັບຮູບບັດປະຈຳຕົວໃສ່ ອັບທັງໜ້າ ແລະ ທັງຫຼັງ. ຕິກອັບໂຫຼດເລີຍ. ໂອເຄ ໄຟລ໌ທຳອິດອັບແລ້ວເນາະ, ແລ້ວເຮົາຈະມາອັບດ້ານຫຼັງຕໍ່ເລີຍ. ຫຼັງຈາກນັ້ນກົດຢືນຢັນ. ຫຼັງຈາກທີ່ເຮົາຢືນຢັນຕົວຕົນມາຮອດຂັ້ນຕອນນີ້ ຖືວ່າເສັດສົມບູນ 100%. ເຮົາມີແຕ່ແຄປຈໍ User ID ເຮົາໃຫ້ຜູ້ດູແລທີ່ເຮົາສະໝັກບັນຊີເທຣດນຳເຂົາເຈົ້າ, ໃຫ້ເຂົາເຈົ້າອະນຸມັດບັນຊີເທຣດໃຫ້ເຮົາ. ຫຼັງຈາກທີ່ເຮົາລໍບັນຊີເຮົາອະນຸມັດໃຫ້ຜ່ານ, ເຮົາຈະມາເປີດບັນຊີເທຣດເຮົາຕໍ່ເລີຍ. ຄລິກເຂົ້າແຜນຄວບຄຸມ. ເລືອກຄຳວ່າເພີ່ມບັນຊີ. ເລືອກເປັນ Classic Standard MTC. ປັບໃສ່ Leverage 2000, ເລືອກ Free Swap, ກົດສ້າງບັນຊີ. ຫຼັງຈາກນັ້ນເຮົາກໍໄປດາວໂຫຼດແອັບ MetaTrader MT4 ເຂົ້າມາເລີຍ ເພື່ອລັອກອິນບັນຊີເທຣດ. ເຊີບເວີແມ່ນລະຫັດນີ້, ສ່ວນເລກເຂົ້າໃຊ້ລະບົບ, ເລກຜູ້ເຂົ້າໃຊ້ລະບົບແມ່ນ 3005578, ລະຫັດຜ່ານ. ຫຼັງຈາກນັ້ນເຮົາກໍເຂົ້າມາແອັບເທຣດ MT4 ເຮົາເລີຍ MetaTrader. ເລືອກຄົ້ນຫາໂບຣກເກີ. ສ່ວນບ່ອນລົງຊື່ເຂົ້າໃຊ້ແມ່ນເລກບັນຊີໂຕທີ່ເຮົາເປີດມາແລ້ວ ມັນຈະແຈ້ງລະຫັດໃຫ້ເຮົາເປັນເລກຢູເຊີເຂົ້າສູ່ລະບົບ. ສ່ວນລະຫັດຜ່ານກໍເປັນລະຫັດຜ່ານຕອນທີ່ເຮົາເປີດບັນຊີເທຣດ MTC ເລີຍ. ເຮົາສາມາດແກ້ໄຂເພີ່ມເຕີມໄດ້ລະຫັດຜ່ານ. ຫຼັງຈາກນັ້ນກົດລົງຊື່ເຂົ້າໃຊ້. ໂອເຄ ມາຮອດຂັ້ນຕອນນີ້ຖືວ່າເສັດສົມບູນ.